ແອັບພລາຍ ໂຕນີ້ສ້າງເພີ່ມແບັກກຣາວອີກເນາະ. ໂຕນີ້ແບບມັງກອນອ້ອມໝໍ້ຄົງເນາະ. ໂຕນີ້ລູກຄ້າເລືອກຕົວລະຄອນມາ ແຕ່ວ່າບໍ່ມັກແບັກກຣາວ ໃຫ້ຊ່າງແຕ້ມໃໝ່ໝົດ. ໂຕນີ້ຈະຕັດເຄິ່ງ ແບ່ງສັກສອງລອບເອົາ ເພາະວ່າເຮົາສັກລອບດຽວມັນຈະບໍ່ໄດ້ ຢາຊາຈະຢູ່ປະມານ 5-6 ຊົ່ວໂມງ ແຕ່ວ່າອັນນີ້ເຮົາສັກບາງທີຊົ່ວໂມງເກີນເນາະ ມັນຢາຊາຈະທົນບໍ່ໄດ້ດົນ. ໂຕນີ້ຈະແບ່ງສັກສອງລອບເອົາ. ຈະມາບອກວິທີການຕັດ. ໂຕນີ້ຈະຕັດມານີ້ເນາະ ໂຕນີ້ຈະຕັດເຂົ້າເສັ້ນນ້ອຍນີ້ ຈະຕັດເຂົ້າວົງມົນນີ້ ຈະຕັດອອກມານີ້ ເພາະວ່າຍາມເວລາເຮົາເຊື່ອມກັນ ໂຕນີ້ມັນຈະ ເຮົາສັກໂຕນີ້ໄປໝົດແລ້ວເນາະ ມາຕໍ່ກັນລອບທີສອງ ເອົາໂຕນີ້ມາຊຸກເຂົ້ານີ້ ມັນຈະສະບາຍ. ຕັດມານີ້ ແລ້ວກໍເອົາບ່ອນມືນີ້ເນາະ ແລ້ວກໍເອົາອ້ອມຂ້າງມືນີ້ ເພາະວ່າຕັດໂຕມັງກອນອອກກ່ອນ ຈະສັກລອບສອງ ເຮົາຈະຕໍ່ເຂົ້ານີ້ສະບາຍເນາະ ມັນຈະເບິ່ງບໍ່ສັບສົນ. ແຕ່ວ່າເຮົາຈະຕັດໄປຊື່ແບບນີ້ແມ່ນ ບາງທີເຮົາມາຕິດສັບສົນເນາະ ແຕ່ວ່າແລ້ວແຕ່ລະຊ່າງເຄີຍເນາະ ແຕ່ວ່າສຳລັບຊ່າງພອນເຄີຍເຮັດແບບນີ້ ເພາະວ່າສັກແລ້ວໂຕນີ້ມາເຊື່ອມເຂົ້າເລີຍ ມັນຈະສະບາຍ ຈະບໍ່ຕັດເຄິ່ງ.